ຊິໂນແລ້ວ. ໄປ ດຽວໄປກັນຕໍ່. 4 ໂມງ 34 ເຫຼືອອີກ 5-6 ຫຼັກເນາະ ກໍຮອດດ່ານລະ. ເຮີ້ຍ ປ້າ ຕ້ອງແລ່ນຍາວມາແຕ່ເຊໂນພຸ້ນເດ້ທຸກຄົນ ບໍ່ໄດ້ພັກເລີຍ. ຮອດດ່ານແລ້ວຕອນນີ້ ຕອນນີ້ເວລາ 4 ໂມງ 41 ນາທີເນາະ ວັນພຸດ ວັນທີ 4 ເດືອນ 3 ອອກມາແຕ່ 1 ໂມງເຄິ່ງ 2 ໂມງພຸ້ນລະ ລາກຍາວແຕ່ເຮົາໄປແວ່ໝັດນີ້ເດ້ ອັນນີ້ມັນຫຼຸດອອກຢູ່ເຊໂນ ເຮົາກໍຍິງຍາວເລີຍ ບໍ່ໄດ້ພັກເລີຍ ມີແຕ່ຖ້າດ່ານເປີດ. ຕອນນີ້ 7 ໂມງ 7 ໂມງດ່ານເປີດ ນອນຖ້າດ່ານເປີດທຸກຄົນ ຢູ່ຮ້ານເຂົ້າ ຢູ່ດ່ານ. ກ່ອນເຮົາຊິຂ້າມດ່ານ ແມ່ນເຮົາມາເຊັກລົດຄືນອີກເທື່ອໜຶ່ງເນາະ ແລ້ວພໍດີເຫັນວ່ານັອດໂຕໜຶ່ງຫັ້ນຫຼຸດອອກ ບໍ່ຮູ້ໄປຫຼຸດຕອນໃດເນາະ ແຕ່ວ່າເປັນນຳເຮົາຫັນບໍ່ແໜ້ນເອງເນາະທຸກຄົນ ມັນເລີຍຫຼຸດອອກ ກໍເລີຍຂ້າມມາທາງຫວຽດ ແລ້ວມາຫາຮ້ານແປງລົດ ໃຫ້ເຂົາຫານັອດມາໃສ່ໃຫ້. ທຳອິດກໍຫາດົນເຕີບບໍ່ມີ ຈົນເພິ່ນໄປຫາຊື້ມາໃຫ້ ຄິດວ່າຊິໄປສຽນມາໃຫ້ຊະດອກ ໄປຊື້ມາໄດ້ເສີຍ ມີເສີຍ ກໍໃສ່ໃຫ້ເນາະ. ເອົາມາມັນກໍມາຍິງບລັອກໃສ່ ປານຊິຍິງໃຫ້ນັອດຂາດເລີຍຜູ້ບໍ່ ຍິງເອົາຍິງເອົາເວີຍ ຈົນໃຫ້ຫັນເອົາ. ຄ່ານັອດໂຕໜຶ່ງ 40,000 ດົງ ກໍພໍເອົາຢູ່ ພໍໄດ້ແກ້ ຂອບໃຈ. Thank you ນີ້ Hello ເອງ ຂອງແທ້. ໄປ ໄປນັ່ງຕໍ່ ໄປນັ່ງ.